ກະຊວງວິທະຍາສາດ ແລະ ເຕັກໂນໂລຊີ ມີຄວາມຍິນດີຂໍຮຽນເຊີນມາຍັງບັນດາທ່ານ ສະຖາບັນການຄົ້ນຄວ້າ, ສະຖາບັນການສຶກສາ, ມະຫາວິທະຍາໄລ, ພາກສ່ວນທຸລະກິດທັງພາຍໃນ ແລະ ຕ່າງປະເທດ ທີ່ມີຄວາມສົນໃຈເຂົ້າຮ່ວມໃນງານວາງສະແດງຜະລິດຕະພັນເຕັກໂນໂລຊີ, ຜົນງານການຄົ້ນຄວ້າທາງດ້ານວິທະຍາສາດ, ການຮ່ວມມືພັດທະນາເຕັກໂນໂລຊີ ໃນງານວາງສະແດງຕະຫຼາດນັດເຕັກໂນໂລຊີ ສປປ ລາວ 2018 ລາວເທັກມາດ 2018 ແລະ ກອງປະຊຸມການຮ່ວມມືດ້ານວິທະຍາສາດ ແລະ ເຕັກໂນໂລຊີ, ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 12 ຫາ 21 ຕຸລາ 2018 ນີ້ ທີ່ສູນການຄ້າລາວໄອເຕັກ ພາຍໃຕ້ຄຳຂວັນ ເຕັກໂນໂລຊີເພື່ອການຮ່ວມມືພັດທະນາແບບຍືນຍົງ. ງານວາງສະແດງຕະຫຼາດນັດຄັ້ງນີ້ ເປັນໂອກາດໃຫ້ແກ່ຜູ້ປະກອບການ ແລະ ຜູ້ຜະລິດ ຈະໄດ້ເຂົ້າຮ່ວມແລກປ່ຽນ, ຈັບຄູ່ຮ່ວມມືເຕັກໂນໂລຊີກັບບັນດາຂະແໜງການຄົ້ນຄວ້າ, ພາກສ່ວນທຸລະກິດ ແລະ ຄູ່ຮ່ວມມືອີກດ້ວຍ. ພາຍໃນງານຈະມີກອງປະຊຸມສຳມະນາເຕັກໂນໂລຊີ ແລະ ນະວັດຕະກຳ ສຳລັບຜູ້ປະກອບການກິດຈະກຳໃໝ່ ສະຕາດອັບ, ການໃຫ້ຄຳປຶກສາດ້ານວິທະຍາສາດ ແລະ ເຕັກໂນໂລຊີ, ການປະກວດສິ່ງປະດິດຈາກສິ່ງເສດເຫຼືອໃຊ້, ງານສະແດງຄອນເສີດ, ການຖາມຕອບຊິງລາງວັນ ແລະ ກິດຈະກຳອື່ນໆອີກຢ່າງຫຼວງຫຼາຍ. ສົນໃຈເຂົ້າຮ່ວມງານວາງສະແດງ ຕິດຕໍ່ໄດ້ທີ່ 020 7751 7171 ແລະ 020 7855 0955, ອີເມວ laotechmart@gmail.com, ເວັບໄຊ laotechmart.mos.gov.la.